ະບາຍດີ ຍິນດີຕ້ອນຮັບທຸກຄົນກັບມາສູ່ຄອສພື້ນຖານການຂຽນໂປຣແກຣມດ້ວຍພາສາ Python. ວັນນີ້ເຮົາຈະມາຕໍ່ກັບບົດທີ 5 ເນາະ, ເຊິ່ງວ່າບົດທີ 4 ບົດກ່ອນໜ້ານີ້ ເຮົາໄດ້ເວົ້າກ່ຽວກັບພວກ list ວ່າມັນແມ່ນຫຍັງ, ມັນເຮັດວຽກແນວໃດ ແລ້ວມັນມີຄວາມສຳຄັນແນວໃດເນາະ. ແລ້ວບົດນີ້ ບົດທີ 5 ພວກເຮົາຈະມາຫຼິ້ນຕື່ມກ່ຽວກັບ list, ເຮົາຈະມາຂຸດຄົ້ນກ່ຽວກັບມັນເນາະ ວ່າເຮົາສາມາດເຮັດຫຍັງກັບມັນໄດ້ແດ່. ວັນນີ້ສິ່ງທີ່ທຸກຄົນກໍໜ້າຈະຮູ້ແລ້ວວ່າ list ມັນແມ່ນຫຍັງເນາະ. ການສະແດງ ບໍ່ແມ່ນການສະແດງເນາະ, ຖ້າວ່າເຮົາມີ list ຢູ່ໜຶ່ງແລ້ວ ທີນີ້ເຮົາມີ list ນີ້ ວັນນີ້ເຮົາຢາກເພີ່ມຂໍ້ມູນເຂົ້າໄປໃນ list ເຮົາຈະເຮັດແນວໃດເນາະ? ເຊິ່ງໃນພາສາ Python ກໍໃຊ້ method ງ່າຍໆເນາະ ສຳລັບຕື່ມຂໍ້ມູນເຂົ້າໄປ ກໍຄືເຮົາຈະໃຊ້ append ເຮົາຈະໃຊ້ append ເນາະ ໃນການເພີ່ມຂໍ້ມູນຕໍ່ທ້າຍ ເພີ່ມຂໍ້ມູນໃໝ່ຕໍ່ທ້າຍ list ເກົ່າທີ່ເຮົາມີຢູ່ແລ້ວເນາະ. ເຮົາຈະໃຊ້ຄຳສັ່ງ append ແບບນີ້ເນາະ append ແລ້ວກະສິ່ງທີ່ເຮົາຢາກຕື່ມເຂົ້າໄປກໍຄືຄອມພິວເຕີ. ໂອເຄ ແລ້ວກະ print some list ອອກມາ ເຊບ ແລ້ວກະ run ປຶບເນາະ ຄອມພິວເຕີກໍຈະອອກມານີ້. ເຮົາສາມາດເພີ່ມເຂົ້າໄປຫຼາຍໆອັນເລີຍກໍໄດ້ ປຶບ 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 ເຂົ້າໄປ run F5 ໂອເຄ ມັນກໍຈະຕໍ່ທ້າຍໄປເລື້ອຍໆເນາະ. ສຳລັບຄຳສັ່ງ append ຈະປະມານນີ້ ມັນຈະຕໍ່ທ້າຍໄປເລື້ອຍໆເນາະ. ບັດນີ້ເຮົາຢາກລະບຸຕຳແໜ່ງຊັດເຈນໄດ້ວ່າ ໂອ້ຍ ຂ້ອຍບໍ່ຢາກຕື່ມຕໍ່ທ້າຍນາ. ບັດນີ້ເຮົາຢາກຕື່ມຢູ່ທາງໜ້າສຸດ ຫຼືວ່າຢູ່ທາງກາງ ເຮົາຈະເຮັດແນວໃດ? ມັນຈະມີອີກ method ໜຶ່ງ ຫຼືວ່າ function ໜຶ່ງເນາະ ສຳລັບວຽກນີ້ໂດຍສະເພາະ ເຮົາຈະໃຊ້ insert insert ເນາະ insert insert ແລ້ວກະຕາມດ້ວຍ index index ກໍຄືຕຳແໜ່ງວ່າ ເຮົາຢາກວາງ item ໃໝ່ບ່ອນນີ້ບ່ອນນັ້ນ. ໃນນີ້ຢາກຕື່ມຕົວໜ້າສຸດເລີຍ ເຮົາກໍຈະໃສ່ເລກ 0 ຕຳແໜ່ງ 0 ກໍຄືຕຳແໜ່ງທຳອິດຂອງ list ເນາະ. ນີ້ເຮົາຈະຕື່ມ camera ໃສ່ທາງໜ້າ run ເດ້ camera ກໍຈະມາທາງໜ້າສຸດ ເຫັນບໍ່? ວັນນີ້ຖ້າຢາກປ່ຽນ camera ມາຢູ່ທາງກາງ ເຮັດແນວໃດ? ຕຳແໜ່ງ 2 ເນາະ 0 1 2 ເດ້ ເຫັນບໍ່? 0 1 2 ມັນກໍຈະມາຢູ່ camera ເຮົາລະບຸວ່າ ຢາກໃຫ້ມັນຢູ່ 0 2 ມັນກໍຢູ່ 2 0 1 2 ເຮົາກໍຕື່ມ 2 ເຂົ້າໄປເລື້ອຍໆກໍໄດ້. ໂອ້ຍ ລືມເຊບ. ໂອເຄ ອັນນີ້ເນາະ ຕື່ມໄປເລື້ອຍໆ ມັນກໍຈະ 2 2 2 ໄປເລື້ອຍໆເນາະ ມັນກໍ 2 2 2 2 2 2 ມາເລື້ອຍໆ. ໂອ້ ສຳລັບ insert ກໍຈະປະມານນີ້. ບັດນີ້ຖ້າເຮົາຢາກລຶບຂໍ້ມູນອອກຈາກ list ເດ້ ເຮົາຈະເຮັດແນວໃດ? ກໍຄືເຮົາຈະໃຊ້ method pop ເນາະ some list pop ແບບນີ້ ຕາມດ້ວຍ index ກໍຄືເຮົາເວົ້າໄປກີ້ນີ້ ກໍຄືຕຳແໜ່ງຂອງຂໍ້ມູນ ເຊິ່ງວ່າຕຳແໜ່ງໃດທີ່ເຮົາຢາກລຶບ ໃນນີ້ຍົກຕົວຢ່າງ ຕຳແໜ່ງ 0 ກໍຄື apple ເນາະ ເຮົາຢາກລຶບ apple ອອກຈາກ list ເຮົາຈະໃຊ້ pop ແລ້ວກໍຕາມດ້ວຍເລກ 0 ນີ້ apple ກໍຈະຫາຍໄປແລ້ວ. ບັດນີ້ເຮົາຢາກ ແລ້ວເນາະ ສຳລັບການລຶບຂໍ້ມູນອອກຈາກ list ກໍຈະໃຊ້ pop ງ່າຍໆແບບນີ້ເລີຍ. ບັດນີ້ເຮົາຢາກນັບເດ້ວ່າ ຂໍ້ມູນອັນນີ້ມັນມີຈັກອັນຢູ່ໃນ list ກໍຄື admin ຈະຕື່ມເຂົ້າໄປ append apple ຕື່ມເຂົ້າໄປສອງອັນ count ເນາະ ຈະໃຊ້ຄຳສັ່ງ count ໃນການນັບວ່າ ມີຈັກ item ຢູ່ໃນ list ໃສ່ value ເຂົ້າໄປ ສິ່ງທີ່ເຮົາຢາກນັບກໍຄື apple ໃຫ້ທຸກຄົນເດົາວ່າມັນຊິອອກຫຍັງ ມັນຊິອອກຫຍັງ? ໜ້າຈະເດົາແລ້ວລະເນາະ. ວັນນີ້ເຮົາມາ run ເບິ່ງ ອອກ 3 ມີຄົນເດົາຖືກບໍ່? ເປັນຫຍັງຈຶ່ງອອກ 3? ກໍຄື list ທີ່ເຮົາ ມີຢູ່ແລ້ວກ່ອນໜ້ານີ້ເນາະ ກໍຄືມີ Apple ອັນໜຶ່ງ ບາດນີ້ເຮົາເພີ່ມເຂົ້າໄປສອງ ມັນກໍໄດ້ສາມ ໜຶ່ງ ສອງ ສາມ ແລ້ວກໍຄຳສັ່ງມັນຈະນັບ Apple ມັນກໍຈະມີໜຶ່ງ ສອງ ສາມອັນ ມັນກໍສະແດງເລກສາມອອກມາເນາະ. ເຮົາອາດຈະເພີ່ມຕົວປ່ຽນເຂົ້າໄປ ບາດນີ້ກໍສີ່ມາສະແດງເລີຍກໍໄດ້ ແບບນີ້ກໍໄດ້ເນາະ. ໂອເຄ ງ່າຍໆເນາະ simple ແລ້ວເນາະ ສຳລັບເຂົາ. ບາດນີ້ຖ້າວ່າເຮົາຢາກ print ເດ້ print ແບບ list ນີ້ ທຳມະດາມັນຈະເປັນ Apple car ໜຶ່ງ ສອງ ສາມເນາະ. ບາດນີ້ເຮົາຢາກໄດ້ແບບ ໜຶ່ງ ສອງ ສາມ car Apple ເຮົາຈະເຮັດແນວໃດເນາະ? ເຊິ່ງວ່າຕາມພາສາ C C++ ຫຍັງນີ້ ເຮົາຈະຕ້ອງໄດ້ຂຽນເອງເນາະ ກໍຄືຕ້ອງໄດ້ຂຽນໃຫ້ມັນປ່ຽນສັບຕຳແໜ່ງກັນ. ແຕ່ວ່າວິທີອັນນີ້ເຮົາຈະ ໃນ Python ເຮົາຈະໃຊ້ some list ແລ້ວກະ reverse ແບບນີ້ເລີຍເນາະ ແບບນີ້ເລີຍ ແລ້ວກະ print ອອກມາ ມັນກໍຈະປ່ຽນເປັນ ໜຶ່ງ ສອງ ສາມ car Apple ມັນຈະ reverse ໃຫ້ເລີຍ ປຶບ ໜຶ່ງ ສອງ ສາມ car Apple ແບບນີ້ເລີຍເນາະ. ສຳລັບ reverse ເຮົາບໍ່ຈຳເປັນຕ້ອງ some list ເທົ່າກັບອັນນີ້ເນາະ ເຮົາສາມາດໃຊ້ some list dot reverse ເລີຍ ມັນຈະປ່ຽນໃຫ້ເລີຍ ປ່ຽນຄ່າເລີຍເນາະ ສຳລັບຕົວນີ້. ບາດນີ້ຖ້າວ່າເຮົາຢາກສະແດງນະ ຄືໃນນີ້ເນາະ ຖ້າວ່າ print list ອອກມາ ມັນກໍຈະໄດ້ແບບຂໍ້ມູນທີ່ຢູ່ໃນຮູບແບບ list ແບບນີ້ເນາະ ຢູ່ໃນວົງຂໍ ແລ້ວກໍເປັນແບບນີ້ ຍາວໆ ແບບນີ້. ເຮົາບໍ່ຢາກສະແດງແບບນີ້ ເຮົາຢາກສະແດງແຕ່ລະຄ່າ ແຕ່ລະຄ່າ ແຕ່ລະຄ່າອອກມາເລີຍ ຈະເຮັດແນວໃດ? ຂໍບອກກ່ອນເນາະ ວິທີເລືອກສະແດງຄ່າແຕ່ລະຄ່ານີ້ອອກມາເຮັດແນວໃດ? ກໍຄືຢາກສະແດງແຕ່ Apple ອອກມາ ເຮົາກໍຈະເຮັດແບບນີ້ເລີຍເນາະ print ແລ້ວກໍ some list ແລ້ວກໍລະບຸຕຳແໜ່ງວ່າ ຕຳແໜ່ງຂໍ້ມູນຊະນິດໃດທີ່ເຮົາຢາກສະແດງອອກມາໜ້າຈໍ print ກໍຈະໄດ້ Apple ອອກມາ ໜຶ່ງ ກໍຈະໄດ້ car ສອງ ກໍຈະໄດ້ ໜຶ່ງ ສອງ ສາມ ເນາະ. ສຳລັບການສະແດງ ເລືອກສະແດງກໍຈະປະມານນີ້. ບາດນີ້ຖ້າວ່າເຮົາຢາກສະແດງສາມຄ່າອອກມາບາດດຽວ ເຮົາຈະເຮັດແນວໃດ? ແມ່ນແລ້ວເນາະ ເຮົາຕ້ອງໄດ້ໃຊ້ loop ເຂົ້າມາກ່ຽວເນາະ. ເຮົາຈະໃຊ້ for loop ເຊິ່ງວ່າເຮົາຈະບໍ່ເວົ້າໃນບົດນີ້ ແຕ່ວ່າຈະສະແດງໃຫ້ເບິ່ງວ່າມັນເຮັດແນວໃດ. ກໍຄື for i ສົມມຸດ i ເນາະ ສົມມຸດເປັນຕົວປ່ຽນ i ຢູ່ໃນ some list ແລ້ວກໍ print i ອອກມາ ມັນກໍຈະສະແດງຄ່າ a car ໜຶ່ງ ສອງ apple car ໜຶ່ງ ສອງ ສາມ ອອກມາ. ແຕ່ວ່າບໍ່ແມ່ນໃນຮູບແບບນີ້ເນາະ ມັນຈະຢູ່ໃນຮູບແບບໃດ? ມັນກໍຈະໄດ້ອອກມາແຕ່ລະຄ່າ ແຕ່ລະຄ່າ ແຕ່ລະຄ່າອອກມາແບບນີ້ເລີຍເນາະ ຄື apple ແລ້ວກໍປ່ຽນ ແລ້ວກໍ car ແລ້ວກໍ ໜຶ່ງ ສອງ ສາມ ອອກມາແບບນີ້. ຖ້າວ່າເຮົາຢາກສະແດງແຕ່ລະຄ່າຢູ່ໃນ list ອອກມາ ເຮົາຈະຕ້ອງໃຊ້ loop ມາຊ່ວຍເນາະ. ສຳລັບບົດນີ້ກະຈົບພຽງເທົ່ານີ້ເນາະ. ໃຫ້ແຕ່ລະຄົນຈື່ວ່າ ແຕ່ລະຄຳສັ່ງທີ່ໄດ້ບອກໄປມື້ນີ້ ຖືວ່າເປັນຄຳສັ່ງທີ່ສຳຄັນຫຼາຍ ຄື append insert pop count reverse ເນາະ ເຊິ່ງເປັນສິ່ງທີ່ເຮົາຕ້ອງໄດ້ໃຊ້ແນ່ນອນ 100% ເນາະ ເພາະວ່າເວລາຂຽນໂປຣແກຣມ ເຮົາຕ້ອງໄດ້ອັບເດດຂໍ້ມູນຫຍັງຕະຫຼອດເວລາ ຕ້ອງໄດ້ນັບ ຕ້ອງໄດ້ລຶບ ຕ້ອງໄດ້ເພີ່ມຕະຫຼອດເນາະ. ສະນັ້ນ ເປັນສິ່ງທີ່ເຮົາຄວນຮູ້ ຈຳເປັນຕ້ອງຮູ້ໃນການຂຽນໂປຣແກຣມດ້ວຍພາສາ Python ໃນການເຮັດວຽກກັບ list ເນາະ. ມື້ນີ້ກໍຂໍຝາກໄວ້ເທົ່ານີ້ກ່ອນເນາະ ແລ້ວບົດຕໍ່ໄປຈະກ່ຽວກັບຫຍັງ ໃຫ້ທຸກໆຄົນຕິດຕາມເນາະ ແລ້ວກໍແອດມິນຈະຟ້າວໆອັບເດດໄວໆໃຫ້ເນາະ ຈຶ່ງບໍ່ຕ້ອງຖ້າດົນ. ສາມາດຕິດຕາມກັນໄດ້ທີ່ເພຈ Lao Hacker ຫຼືວ່າ frankung.com ເນາະ ຫຼືວ່າກົດ Subscribe Account YouTube ຕົວນີ້ເລີຍກໍໄດ້ເນາະ ເວລາເຂົ້າ YouTube ມັນຈະເດ້ງຂຶ້ນມາໃຫ້ເບິ່ງເນາະ. ຈັ່ງໃດກໍຝາກຕິດຕາມກັນຕໍ່ໄປເລື້ອຍໆເນາະ. ມື້ນີ້ກໍຂໍຂອບໃຈ.